ໂດຍປະຕິບັດຕາມແຜນການໜ່ວຍສື່ຂ່າວທ້ອງຖິ່ນຂອງພວກເຮົາ ຈາກໜ່ວຍໂຄສະນາພິເສດ ພະແນກຂ່າວ ຂອງເພື່ອເປັນການແຈ້ງນຳເວລາ ແລະ ຕິດຕາມສະມາຊິກຂອງພວກເຮົາ ເພື່ອໄປບັນທຶກເປົ້າໝາຍທາງພາກພື້ນທີ່ ເພື່ອກຽມພ້ອມສຳລັບຊຸມປີ 46. ປັດຈຸບັນ ກຳລັງຂອງພວກເຮົາກໍໄດ້ລົງສູ່ດາດຟ້າ ຫຼື ຫຼັງຄາຂອງຕຶກສຳນັກງານດັ່ງກ່າວ.